ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທາງເມືອງໄທໝົດທຸກຄົນ. ເຄສນີ້ທີ່ວ່າເກີດຂຶ້ນຢູ່ທີ່ບ້ານຂອງບ່າວພິມທຸກຄົນ, ເຫດການລ່າສຸດກັນເລີຍ ກໍຄືເລື່ອງຂອງຄົນລາວກຸ່ມໜຶ່ງທີ່ວ່າເຂົ້າໄປຫາຂອງປ່າ ຫາກິນຢູ່ຕາມທຳມະຊາດທຸກຄົນ, ແລ້ວບັງເອີນເຂົ້າໄປໃນຖ້ຳນະທຸກຄົນ, ແລ້ວໄປຕິດຢູ່ໃນຖ້ຳ. ເຫດການນີ້ເຮັດໃຫ້ບ່າວພິມ ທຳໃຫ້ບ່າວພິມນຶກເຖິງຢູ່ທີ່ເມືອງໄທເມື່ອ 10 ປີກ່ອນເລີຍທຸກຄົນ, ກໍຄືເຫດການຂອງເດັກໄທຕິດຢູ່ໃນຖ້ຳນາງນອນນະທຸກຄົນ, ກໍຄືກຸ່ມທີມໝູປ່າໃຊ່ໄໝ ທີ່ວ່າລຽກກັນທຸກຄົນ. ມື້ນີ້ກໍອາດຈະເປັນຂ່າວຮ້າຍ ແລ້ວກໍເປັນຄວາມເປັນຫ່ວງເປັນໃຍຂອງພີ່ນ້ອງຊາວລາວ ພ້ອມກັບພີ່ນ້ອງຊາວໄທທຸກຄົນ. ບ່າວພິມວ່າຄວາມຊ່ວຍເຫຼືອຕອນນີ້ກຳລັງເດີນທາງເຂົ້າມາແລ້ວ, ນັ້ນກໍຄືກູ້ໄພຈາກເມືອງໄທ ຫຼັງຈາກທີ່ວ່າມີການຕິດຢູ່ໃນຖ້ຳກັນມາ 3-4 ວັນກັນແລ້ວທຸກຄົນ. ດຽວເຮົາໄປເບິ່ງຄລິບກັນ ແລ້ວບ່າວພິມຈະພູດລາຍລະອຽດເລື່ອງນີ້ໃຫ້ຟັງນະທຸກຄົນ. ໄປນະທຸກຄົນ, ນີ້ຄືຄລິບເຫດການທີ່ວ່າພີ່ນ້ອງພ້ອມກັບຄອບຄົວ ພ້ອມກັບເຈົ້າໜ້າທີ່ຫຼາຍໆຝ່າຍຢູ່ທີ່ເມືອງລາວທຸກຄົນ, ພວກເຂົາກໍເລັ່ງທຳການຊ່ວຍເຫຼືອນະທຸກຄົນ ກັບຄົນລາວທີ່ວ່າຕິດຢູ່ໃນຖ້ຳຈຳນວນເຈັດຄົນໃນຕອນນີ້ທຸກຄົນ. ຕິດມານີ້ກໍຖືວ່າມື້ນີ້ກໍເປັນວັນທີສີ່ແລ້ວ, ວັນທີສີ່ແລ້ວ ຍັງຊ່ວຍເຫຼືອອອກມາບໍ່ໄດ້ທຸກຄົນ, ເພາະວ່າກ່ອນໜ້ານັ້ນກໍຈະມີການເດີນທາງເຂົ້າໄປປ່າແຫ່ງນີ້ທຸກຄົນ, ກໍຄືເປັນພູເຂົາຄ່ອນຂ້າງທີ່ວ່າຈະສູງເລີຍນະ ຢູ່ທີ່ເມືອງລາວ. ແລ້ວກໍພວກເຂົາໄດ້ພາກັນຕັດສິນໃຈເຂົ້າໄປໃນຖ້ຳ, ເຊິ່ງວ່າຖ້ຳນີ້ກໍຕາມທີ່ເບິ່ງຂໍ້ມູນມາທຸກຄົນ, ເຂົາບອກວ່າເປັນຖ້ຳທີ່ມີການຂຸດເຈາະຫາທອງຄຳເມື່ອຫຼາຍປີແລ້ວນະທຸກຄົນ. ແຕ່ວ່າພວກນີ້ທີ່ວ່າ ກຸ່ມນີ້ທີ່ວ່າພວກເຂົາເຂົ້າໄປໃນຖ້ຳທຸກຄົນ ເຫັນບໍ່? ຈຸດທີ່ວ່າລູກສອນຊີ້ ຄືເປັນຮູຖ້ຳແບບເລັກໆນະທຸກຄົນ, ເປັນຮູເລັກໆ ທີ່ວ່າພໍແຄ່ລົ້ມຄົນເຂົ້າໄປນະ. ອັນນີ້ກໍເກີດຂຶ້ນແລ້ວທຸກຄົນ, ທຳໃຫ້ໜຶ່ງຄົນເທົ່ານັ້ນທີ່ວ່າທັນອອກມາໄດ້ທຸກຄົນ, ກໍຄືມີທັງໝົດແປດຄົນ ແລ້ວກໍຄົນດຽວທີ່ວ່າລອດອອກມາໄດ້ນະທຸກຄົນ, ກໍເຂົາໄດ້ອອກມາເລົ່າເຫດການນະທຸກຄົນ ກ່ອນເຫດ ຫຼັງຈາກທີ່ມັນເກີດເຫດແລ້ວ ອອກມາເລົ່າເຫດການໃຫ້ກັບ ເຂົາເອີ້ນວ່າຢູ່ທີ່ເມືອງລາວ ໃນບ້ານນະທຸກຄົນ ຫຼືວ່າຜູ້ທີ່ວ່າປົກຄອງໝູ່ບ້ານຫັ້ນແຫຼະ ເຂົ້າໄປຊ່ວຍທຸກຄົນ. ກໍຄືມີນ້ຳປ່າ ຝົນຕົກຕະຫຼອດຫຼາຍວັນແລ້ວ ເຮັດໃຫ້ນ້ຳປ່າມັນໄຫຼຫຼາກເຂົ້າໄປໃນຖ້ຳ ເຫດດຽວເໝືອນກັບ 13 ໝູ່ປ່າແຫຼະທຸກຄົນນະ. ກໍຄືແບບເຂົ້າໄປໃນຖ້ຳແລ້ວຕິດຢູ່ໃນຖ້ຳ ເພາະວ່ານ້ຳອັດຮູອອກຂອງຖ້ຳ ແລ້ວກໍມີດິນສະໄລ ດິນຖະຫຼົ່ມນະ ປິດປາກຖ້ຳ. ເຊິ່ງວ່າການຊ່ວຍເຫຼືອກໍພະຍາຍາມທຳເຕັມທີ່ນະທຸກຄົນ, ກໍຄືຫຼາຍຄົນຫຼາຍຝ່າຍມາຊ່ວຍກັນ ທັງດູດນ້ຳ ທັງຫາທຸກວິທີທາງແຫຼະ ທີ່ຈະເອົາທັງເຈັດຄົນອອກມາ. ເຊິ່ງວ່າເຂົາກໍບອກວ່ານີ້ຄືເປັນຄວາມ ເຂົາເອີ້ນຫຍັງນະ ເຂົາກໍບໍ່ໄດ້ຄິດຫຍັງນະທຸກຄົນ ເພາະວ່າຈຸດນີ້ ຖ້ຳແຫ່ງນີ້ເຂົາກໍເຄີຍເຂົ້າອອກ ເຂົ້າອອກຕະຫຼອດ ເພາະວ່າໄປເປັນບ່ອນທຳມາຫາກິນ ກໍໜ້າຈະໄປຫາພວກສັດປ່າ ພວກຫຍັງຢູ່ໃນປ່າບໍ ປະມານນີ້ແຫຼະ. ແລ້ວບັງເອີນວັນທີ່ວ່າເກີດເຫດນະທຸກຄົນ ກໍຄືຝົນຕົກໜັກ ຝົນຕົກໜັກ ເຂົາກໍອາດຈະເຂົ້າໄປຫຼົບຝົນຢູ່ຂ້າງໃນ ຫຼືວ່າຫາກິນຢູ່ຂ້າງໃນນີ້ແຫຼະ ແລ້ວເກີດມີນ້ຳໄຫຼທະລັກເຂົ້າໄປທຸກຄົນ ລົ້ນກັນເລີຍນະ ປິດປາກຖ້ຳອອກມາບໍ່ໄດ້. ແຕ່ວ່າໃນຖ້ຳນີ້ທີ່ວ່າຈຸດທີ່ວ່າເຂົາເຂົ້າໄປນີ້ກໍຕິດຢູ່ ກໍຕາມທີ່ໝູ່ ຫຼືວ່າເພື່ອນທີ່ວ່າລອດອອກມາໄດ້ນະ ເຂົາມາເລົ່າໃຫ້ຟັງ ກໍຈະຢູ່ທີ່ປະມານຄວາມເລິກຢູ່ທີ່ 100 ເມດນະທຸກຄົນ. ແລ້ວກໍຈະມີຊອກເປັນ ເຂົາເອີ້ນວ່າເປັນຫ້ອງໂຖງນະ ຫ້ອງໂຖງເປັນຈຸດ ເປັນຈຸດ ເປັນຈຸດ ເປັນຊັ້ນໄປ ໄວ້ໃຫ້ຫຼົບ. ແຕ່ວ່າຕອນນີ້ນີ້ ຫຼັງຈາກທີ່ເກີດເຫດມາ 4 ວັນແລ້ວ ຝົນກໍຕົກບໍ່ຢຸດນະ ບໍ່ຮູ້ວ່າຊະຕາທັງສີ່ຄົນນັ້ນເປັນຍັງໄງນະ. ເຊິ່ງວ່າລ່າສຸດທຸກຄົນ ນີ້ເລີຍ ໂສມໜ້າທີ່ວ່າຍັງເຫຼືອທັງເຈັດຄົນນະທຸກຄົນ ທີ່ວ່າຕິດຢູ່ໃນຖ້ຳອອກມາບໍ່ໄດ້. ກໍຈະ ຫຼັກໆກໍຈະເປັນໄວລຸ້ນນັ້ນແຫຼະທຸກຄົນນະ ເຂົາກໍອາດຈະມີຄວາມຄິດທີ່ແບບຈະຊ່ວຍທຳມາຫາກິນຊ່ວຍຄອບຄົວ ກໍຄືແບບໄປຫາຂອງປ່າຂອງດົງມາກິນ ເພາະວ່າຊ່ວງນີ້ກໍເປັນຊ່ວງໜ້າຝົນ ຂອງປ່າກໍອາດຈະອອກເຍອະ. ຖ້ຳທີ່ວ່າຕິດທຸກຄົນ ຢ່າງຄົນໄດ້ເບິ່ງເລີຍ ມັນສູງແຮງທຸກຄົນນະ. ຂໍໃຫ້ປາຕິຫານມີຈິງ ຕິດຖ້ຳເຈັດຄົນນະທຸກຄົນ. ຖືວ່າເຫດການນີ້ກໍໜ້າຕົກອົກຕົກໃຈຫຼາຍ ທີ່ວ່າຫຼາຍຄົນໄດ້ເຫັນ ແລ້ວກໍບໍ່ຢາກຈະເຊື່ອວ່າມັນເກີດຂຶ້ນຢູ່ທີ່ເມືອງລາວທຸກຄົນນະ. ຫຼາຍຄົນກໍອາດຈະຖາມທຸກຄົນ ນີ້ກໍຄືຄຸນປອນທຸກຄົນ. ລ່າສຸດຄຸນປອນກໍໄດ້ຮັບເອກະສານຈາກທາງຝັ່ງລາວທຸກຄົນ ວ່າຂໍຄວາມຊ່ວຍເຫຼືອ ເຊິ່ງວ່າຄຸນປອນເພິ່ນກໍໂພສໄປເມື່ອ 2-3 ຊົ່ວໂມງທີ່ຜ່ານມານີ້ແຫຼະ. ແຕ່ວ່າເພິ່ນກໍລໍຖ້າການຄອນເຟີມອີກຕື່ມຄັ້ງໜຶ່ງ ແລ້ວກໍຈະຈັດທີມ ຈັດອຸປະກອນຕຽມເຂົ້າສະໜັບສະໜູນຊ່ວຍເຫຼືອຢູ່ທີ່ເມືອງລາວທຸກຄົນ. ເຊິ່ງວ່າເຫດການທີ່ວ່າເກີດຂຶ້ນດັ່ງກ່າວນີ້ນະທຸກຄົນ ກໍຄືມັນເປັນຫຍັງທີ່ວ່າເຮັດໃຫ້ຫຼາຍຄົນຕົກໃຈຫຼາຍນະ. ທີມກູ້ໄພໄທກໍຮູ້ເຫດການກໍຄ່ອນຂ້າງຈະຕົກໃຈ ເພາະວ່າມັນເກີດຂຶ້ນເທື່ອໜຶ່ງແລ້ວທຸກຄົນ ຢູ່ທີ່ເມືອງໄທແລ້ວ ເຫດການມັນຄ້າຍໆກັນຫັ້ນນະ. ເຊິ່ງວ່າຖ້ຳແຫ່ງນີ້ກໍຢູ່ທີ່ເມືອງລອງນະທຸກຄົນ ເມືອງລອງແຈ້ງ ແຂວງໄຊສົມບູນ ສປປ ລາວ ທຸກຄົນ. ເຊິ່ງວ່າເປັນຖ້ຳທີ່ຄ່ອນຂ້າງຈະສູງ ແລ້ວກໍເປັນ ບ່ອນທຳມາຫາກິນເຂົາມາຫຼາຍປີແລ້ວແຫຼະ ແຕ່ວ່າສິ່ງທີ່ວ່າເກີດຂຶ້ນໃນວັນນັ້ນກໍອາດຈະເຮັດໃຫ້ເຂົາຄາດບໍ່ເຖິງນະທຸກຄົນ. ນີ້ ຄອມເມັນການຂໍເຂົ້າໄປຂອບຄຸນທຸກຄົນ ຂອບຄຸນທີມກູ້ໄພທີ່ວ່າຕຽມຈະມາຊ່ວຍນະທຸກຄົນ. ນີ້ຄືພີ່ນ້ອງຊາວລາວເດ້ ທີ່ວ່າເຂົາເຂົ້າໄປຄອມເມັນຢູ່ໃນຊ່ອງທາງຂອງທີມກູ້ໄພໄທ ກໍຄືທີມຂອງຄຸນປອນນັ້ນແຫຼະ ທີ່ທຸກຄົນຮູ້ຈັກນະ ເຊິ່ງວ່າເພິ່ນກໍໄດ້ມາຊ່ວຍເຫຼືອຄົນລາວຫຼາຍເຄສກັນແລ້ວທຸກຄົນ. ນີ້ກໍອາດຈະເປັນອີກຕື່ມເຄສໜຶ່ງລ່າສຸດທີ່ວ່າຄົນລາວເຝົ້າລໍຄອຍນະ. ບ່າວພິມກໍຂໍຕາງໜ້າໃຫ້ກັບຄອບຄົວຄົນທີ່ວ່າຕິດຢູ່ໃນຖ້ຳ ຍັງອອກມາບໍ່ໄດ້ໃນຕອນນີ້ທຸກຄົນ. ເຊິ່ງວ່າສະພາບຂອງຖ້ຳກໍ ໂອ້ໂຫ ໜ້າກົວຫຼາຍນະທຸກຄົນ ມັນມີຫຼາຍສິ່ງຫຼາຍຢ່າງນະຢູ່ໃນຖ້ຳ. ຂອບຄຸນແທນຄອບຄົວ ແລ້ວກະຂອບຄຸນແທນຄົນລາວທີ່ວ່າທີມກູ້ໄພໄທ ພີ່ນ້ອງຊາວໄທຄອຍຊ່ວຍເຫຼືອ ແລ້ວກະໃຫ້ກຳລັງໃຈມາຕະຫຼອດທຸກຄົນ. ບ່າວພິມກໍຂໍເປັນຕົວແທນຂອບຄຸນທີມງານຄຸນປອນທຸກຄົນ. ນີ້ປາກຖ້ຳເປັນປະມານນີ້ທຸກຄົນ ມັນແຄບໆນະທຸກຄົນ. ເຂົາບອກວ່າບາງຈຸດກໍບໍ່ເຖິງເມດນະ ຄວາມກວ້າງຂອງຖ້ຳນະ ຕ້ອງໄດ້ມຸດໄດ້ລອດເຂົ້າໄປ ແຕ່ວ່າເຂົ້າໄປຂ້າງໃນແລ້ວມັນຈະເປັນເໝືອນກັບອຸໂມງຫັ້ນນະທຸກຄົນ ເປັນຫ້ອງໂຖງ ເປັນຈຸດເປັນຈຸດ. ຈຸດທີ່ວ່າຕິດ ບ່າວພິມກໍບອກແລ້ວນະທຸກຄົນ ເຂົາວ່າຕິດຢູ່ທີ່ຊ່ວງປະມານສັກ 100 ເມດ ມັນຈະເປັນຫ້ອງໂຖງ ເປັນຊັ້ນເປັນຊັ້ນເຂົ້າໄປ ແຕ່ບໍ່ຮູ້ວ່າທັງເຈັດຄົນນັ້ນ ຕອນນີ້ຢູ່ໃນສະພາບແບບໃດ ແລ້ວກໍຢູ່ໃນຈຸດໃດຂອງຖ້ຳທຸກຄົນ ເພາະວ່າເປັນຖ້ຳທີ່ຄ່ອນຂ້າງທີ່ມັນຈະເລິກລົງໄປແບບນີ້ນະທຸກຄົນ ເລິກລົງໄປແນວດິ່ງເລີຍ ເພາະວ່າມັນບໍ່ແມ່ນຖ້ຳທຳມະຊາດ ເປັນຖ້ຳທີ່ວ່າມີການຂຸດເຈາະເອົາແຮ່ເອົາຫຍັງກໍຕາມແຕ່ ແຕ່ຫຼາຍປີແລ້ວທຸກຄົນ. ແຕ່ວ່າການເຂົ້າໄປຄັ້ງນີ້ ການຊ່ວຍເຫຼືອກໍຫຼາຍຄົນກໍຍັງບໍ່ກ້າຕັດສິນໃຈນະ ເພາະວ່າມັນບໍ່ແມ່ນຖ້ຳທຳມະຊາດເດ້ ມັນອາດຈະເກີດການຖະຫຼົ່ມ ຝົນຕົກຫຼາຍວັນແບບນີ້ ແລ້ວກໍມັນເປັນຖ້ຳທີ່ວ່າເລິກລົງໄປເລີຍ ເໝືອນກັບ ເຂົາເອີ້ນວ່າເໝືອນກັບຮູປູນະທຸກຄົນ. ນຶກພາບອອກງ່າຍໆ ເພາະວ່າຖ້ຳທຳມະຊາດມັນກໍອາດຈະໄປແບບຕົງໆແບບນີ້ໃຊ່ໄໝທຸກຄົນ ໃຫ້ເຮົາເດີນສະບາຍ ແຕ່ນີ້ມີການແບບຂຸດເຈາະລົງໄປພື້ນດິນ. ມີທັງເຈົ້າໜ້າທີ່ທະຫົງທະຫານທຸກຄົນ ຫຼາຍພາກສ່ວນ ໃນພີ່ນ້ອງກໍມານັ່ງກິນເຂົ້າສາມັກຄີກັນ ລໍເຝົ້າໃຫ້ຄົນທີ່ວ່າຕິດຢູ່ຂ້າງໃນນັ້ນອອກມາ. ໜ້າສົງສານແຮງກໍຈະເປັນຄອບຄົວແຫຼະທຸກຄົນ ເຂົາກໍໄດ້ມາ ອະໄລນະ ເຂົາແບບມາກາບໄຫວ້ເຈົ້າທີ່ເຈົ້າທາງ ຂໍໃຫ້ເປີດທາງ ຂໍໃຫ້ທັງໝົດອອກມາຈາກຖ້ຳໃຫ້ໄດ້ທຸກຄົນ. ແຊັດທຸກຄົນ ແຊັດນີ້ດຽວພິມຈະອ່ານໃຫ້ຟັງນະທຸກຄົນ. ນີ້ຄືຮູທີ່ເຂົາເຈົ້າເຂົ້າໄປຕອນນີ້ນະທຸກຄົນ. ນີ້ກໍແຊັດ ໜ້າຈະເປັນແຊັດຂອງພີ່ນ້ອງກັບ ໜ້າຈະເປັນເຈົ້າໜ້າທີ່ຝ່າຍໃດຝ່າຍໜຶ່ງແຫຼະ ທີ່ເຂົ້າລົມກັນທຸກຄົນ. ກໍຄືແບບເຂົາບອກວ່າຖ້ຳແຫ່ງນີ້ກໍ ມັນກໍມີນ້ຳຫຼາຍນະທຸກຄົນ ເພາະວ່າມັນຫຼັ່ງໄຫຼເຂົ້າມາ ແລ້ວກໍເຮັດໃຫ້ອອກບໍ່ໄດ້ນະທຸກຄົນ. ບາງຄົນເຂົາກໍຕອບກັບຄືນວ່າ ຮູນ້ອຍໆ ກໍຄືເປັນຮູນ້ອຍໆ ແລ້ວກໍມັນເລິກອີກນະທຸກຄົນ. ມີແຕ່ຖ້າຮອດມື້ອື່ນ ນ້ຳຫຼຸດລົງ ເຂົາເຈົ້າກໍຈະລົງໄປຊ່ວຍເຫຼືອ ແຕ່ວ່າປາກົດວ່າມາຮອດປັດຈຸບັນນີ້ທຸກຄົນ ນ້ຳມັນກໍບໍ່ລົດເລີຍນະ ກໍຍັງມີການສູບຢູ່ຕະຫຼອດ ສູບນ້ຳດູດນ້ຳອອກ ເພາະວ່າຄັນຖ້າວ່າປ່ອຍໄວ້ນານກໍຄືວ່ານະທຸກຄົນ ມັນສົງສານຄົນທີ່ວ່າຕິດຢູ່ຂ້າງໃນ ເຮົາກໍບໍ່ຮູ້ຊະຕາວ່າ ຊະຕາກຳເຂົາຈະເປັນຍັງໄງ ໂດຍສະເພາະກໍແມ່ນເລື່ອງຂອງການຫິວການຢາກນີ້ແຫຼະທຸກຄົນນະ. ຫຼາຍຄົນກໍຄົງຈະເຂົ້າໃຈ ເພາະວ່າເຄສຜ່ານມາຢູ່ທີ່ເມືອງໄທກໍ ໂອ້ໂຫ ແບບຊ່ວຍເຫຼືອມາໄດ້ກໍໜ້າສົງສານນະທຸກຄົນນະ. ນີ້ກໍເປັນທີມງານໄທທຸກຄົນ ທີ່ວ່າເພຈລາວມາເອົາລົງທຸກຄົນ ເຂົາກໍບອກອັບເດດນະ ທີມງານຜູ້ຊ່ຽວຊານໜ່ວຍກູ້ໄພຂອງເມືອງໄທ ຕຽມເຂົ້າມາຊ່ວຍ ຕຽມມາສະແຕນບາຍ ເພາະວ່າຕອນນີ້ກໍ ປັດຈຸບັນນີ້ທຸກຄົນ ຂະໜາດຢູ່ບ້ານຂອງພິມ ຝົນກໍຍັງຕົກຢ່າງແຮງກັນເລີຍ ບໍ່ຮູ້ວ່າຈຸດທີ່ເກີດເຫດໃນຕອນນີ້ນະ ຢູ່ເມືອງລ່ອງແຈ້ງ ແຂວງໄຊສົມບູນນີ້ທຸກຄົນ ບໍ່ຮູ້ວ່າມັນຍັງຕົກຢູ່ຫຼືບໍ່ນະ. ຈັ່ງໃດກໍຂໍເອົາໃຈຊ່ວຍກັນແລ້ວກັນ ແລ້ວກໍບ່າວພິມກໍຂໍຂອບຄຸນອີກຕື່ມຄັ້ງໜຶ່ງທີ່ວ່າທີມງານໄທ ກູ້ໄພໄທນະ ຄຸນປອນ ທີ່ວ່າຈະມາຊ່ວຍເຫຼືອ ແລ້ວກໍພີ່ນ້ອງຊາວໄທສົ່ງກຳລັງໃຈມາໃຫ້ຫຼາກຫຼາຍກັນເລີຍທຸກຄົນ. ຂອບຄຸນຈິງໆທຸກຄົນນະ. ຕໍ່ໄປນີ້ກໍບ່າວພິມກໍອາດຈະຄອຍລາຍງານຂ່າວເລື່ອງນີ້ໄປກ່ອນນະທຸກຄົນ. ດຽວຈະອັບເດດສະຖານະການວ່າມັນເກີດຫຍັງຂຶ້ນແດ່. ຖ້າວ່າມີຫຍັງໃໝ່ໆ ດຽວບ່າວພິມຈະອັບເດດເປັນວັນພຸ່ງນີ້ທຸກຄົນ. ລໍຖ້າທຸກຄົນ ລໍຖ້າຕິດຕາມນະ ແລ້ວກໍກົດຕິດຕາມບ່າວພິມໄວ້ນະ. ພຸ່ງນີ້ບ່າວພິມຈະມາອັບເດດໃຫ້ເບິ່ງວ່າ ປັດຈຸບັນນີ້ຄວາມຄືບໜ້າໃນການຊ່ວຍເຫຼືອເປັນຍັງໄງກັນບ້າງ ແລະ ທີມກູ້ໄພໄທເດີນທາງມາເຖິງຈຸດເກີດເຫດແລ້ວຫຼືບໍ່ທຸກຄົນ. ຂອບຄຸນຫຼາຍໆເດີ.